າໄລຟ໌ສົດໃຫ້ອອກຕົນໂຍມໄດ້ຮັບຮູ້ຮັບຊາບຄວາມເປັນມາ ຄຳວ່າບຶງ ບຶງພະທາດຫຼວງ. ເປັນຫຍັງຈຶ່ງເອີ້ນບຶງພະທາດຫຼວງ? ຍ້ອນວ່າບຶງນີ້ຕິດກັບພະທາດຫຼວງ. ການສ້າງພະທາດຫຼວງນີ້ ນ້ຳບຶງນີ້ຈະຕິດກັບພະທາດຫຼວງພຸ້ນໃດ໋ ກວ້າງໄປຮອດທາດຫຼວງພຸ້ນໃດ໋. ພໍດີຍ່າງຈາກທາດຫຼວງລົງມາບໍ່ເຖິງ 10 ແມັດກໍເປັນບຶງ. ບຶງນີ້ຍາວເຖິງພະທາດຫຼວງພຸ້ນເນາະ ແຕ່ກ່ອນ ແຕ່ຄາວບູຮານນະການເພິ່ນນັ້ນ ບຶງຮອດພະທາດຫຼວງ. ໂຕນີ້ກໍຮອດໂພນພະເນົາ ຮອດເນີນພະເນົາ ຮອດວັດໂພນພະເນົາພຸ້ນ ແລ້ວກໍກວ້າງໃຫຍ່ສຸດສາຍຫູສາຍຕາທີ່ຈະເຫັນນຳກັນ. ດັ່ງນັ້ນ ເຮົາຈະຮູ້ນຳກັນວ່າບຶງພະທາດຫຼວງມີຄວາມໝາຍ ແລະ ມີດ້ານປະຫວັດສາດອັນຍາວນານ. ເຮົາຈະເຫັນນຳກັນວ່າ ຈະເບິ່ງພາບຊົມໄກໆ. ອັນນີ້ກໍຄືເປັນສ່ວນໜຶ່ງທີ່ເພິ່ນແບ່ງແລ້ວ ອັນນີ້ສ່ວນໜຶ່ງ ແຕ່ວ່າແຕ່ກ່ອນນີ້ກວ້າງໃຫຍ່ໄພສານຢ່າງສຸດສາຍຫູສາຍຕາ. ອັນນີ້ກໍສິ່ງກໍ່ສ້າງຕ່າງໆ ທີ່ເພິ່ນກຳລັງກໍ່ສ້າງ ກໍມາຫຼາຍປີແລ້ວ ມາຫຼາຍ ເກືອບຈະເປັນ 10 ປາຍປີແລ້ວ ໂຄງການເຫຼົ່ານີ້ເນາະ ແຕ່ຍັງບໍ່ສຳເລັດເນາະ. ແຕ່ເຖິງຢ່າງໃດກໍຕາມ ເຮົາຫວັງວ່າເນາະ ໂຄງການເຫຼົ່ານີ້ຈະສຳເລັດ ສ້າງເສດຖະກິດມະຫາສານໃຫ້ແກ່ພໍ່ແມ່ປະຊາຊົນຢູ່ນະຄອນຫຼວງວຽງຈັນ ເວົ້າສະເພາະເວົ້າລວມກໍຄືປະເທດລາວຂອງເຮົາເນາະ. ເຮົາຈະເຫັນນຳກັນນີ້ແຫຼະ ບຶງພະທາດຫຼວງ ຈຶ່ງມີນິທານກ່າວຂວັນ ຈະມີສິ່ງລຶກລັບ ສິ່ງສັກສິດທັງຫຼາຍທີ່ຢູ່ສະຖານທີ່ນີ້. ອັນນີ້ຕາມຄວາມເຊື່ອບູຮານ ແຕ່ຕາມຫຼັກພະພຸດທະສາສະໜານັ້ນ ເພິ່ນວ່າເປັນໜອງ ເປັນບຶງ ເປັນຖ້ຳກໍດີເນາະ ຖ້າເຮົາຫຼີກລ່ຽງໄດ້ ກໍຄວນຈະບໍ່ສ້າງເຮືອນສ້າງຊານໃສ່ ຈະເຮັດໃຫ້ຜູ້ຢູ່ຫັ້ນຢູ່ບໍ່ສະບາຍ. ແຕ່ເຖິງຢ່າງໃດກໍດີເນາະ ອັນນີ້ກໍເປັນສິ່ງທີ່ເຮົາຄິດແຕ່ຊື່ ອັນນີ້ນະ ເປັນສິ່ງທີ່ເຮົາຄິດແຕ່ຊື່. ແຕ່ວ່າຖ້າວ່າເຮົາເຫັນ ຖ້າວ່າສິ່ງທີ່ເຮົາບໍ່ຄິດບໍ່ຝັນ ອາດຈະເປັນຄວາມເຊື່ອສ່ວນບຸກຄົນ ອັນນີ້ເນາະ ອອກຕົນຍາດໂຍມ. ດັ່ງນັ້ນ ຄຳວ່າບຶງ ບຶງແປວ່າກວ້າງໃຫຍ່ ຖ້າວ່າບຶງທີສອງແປວ່າສັດຊະນິດໜຶ່ງຄືກັບປີງ ສັດຊະນິດໜຶ່ງຄືກັບປີງ ສາມາດດູດກິນສັດ ສ່ຳງົວສ່ຳຄວາຍໄດ້ ຄືກັບບຶງພະທາດຫຼວງ. ຄຳວ່າບຶງພະທາດຫຼວງ ໝາຍເຖິງວ່າມີສັດຢູ່ໃນພື້ນນ້ຳຫັ້ນ ມີສັດຢູ່ພື້ນນ້ຳຫັ້ນ ທີ່ວ່າຄອຍຫາກິນສັດ ໂດຍສະເພາະໃຜລົງບໍ່ຖືກບ່ອນ ເພິ່ນວ່າບາງບ່ອນນີ້ເລິກປະມານ 7 ບາງບ່ອນນີ້ເລິກ ບຶງທາດຫຼວງ ບາງບ່ອນນີ້ເລິກເຖິງເຈັດໄມ້ໄຜ່ ເຈັດຊົ່ວໄມ້ໄຜ່ພຸ້ນໃດ໋ ບຶງພະທາດຫຼວງທີ່ມັນເລິກຫັ້ນນະ ອອກຕົນຍາດໂຍມ. ດັ່ງນັ້ນ ຈະວ່າໃຜຕິດຕາມທຳມະ 1 ນາທີ ຈະເປັນລາຍການພິເສດ ທ່ຽວຊົມສະຖານທີ່ທີ່ບາງຄົນບໍ່ເຄີຍຮູ້ ແຕ່ວ່າບາງຄົນຮູ້ວ່າຄຳວ່າບຶງທາດຫຼວງແມ່ນຫຍັງ ນີ້ ບາງຄົນນີ້ບໍ່ສາມາດເລົ່າໄດ້. ດັ່ງນັ້ນ ພະອາຈານຈຶ່ງມາໃຫ້ເກດຄວາມຮູ້ເລັກນ້ອຍເນາະ ອັນນີ້ໃຫ້ຄວາມຮູ້ ຄຳວ່າບຶງ ແປວ່າສິ່ງທີ່ກວ້າງໃຫຍ່ ບຶງກວ້າງ